ສະບາຍດີເພື່ອນທຸກຄົນ. ເຄີຍບໍ່ ທີ່ຮູ້ສຶກວ່າໂລກນີ້ມັນໝຸນໄວເກີນໄປຈົນເຮົາຕາມບໍ່ທັນ? ເຄີຍບໍ່ ທີ່ຕື່ນຂຶ້ນມາແລ້ວຖາມຕົວເອງວ່າ ເຮົາກຳລັງເຮັດຫຍັງຢູ່ ແລະ ເຮົາດີພໍແລ້ວບໍ່? ຍິນດີຕ້ອນຮັບເຂົ້າສູ່ໂອກົງຄຸກ ທີ່ຈະມາເປັນເພື່ອນຮ່ວມທາງ ແລະ ເປັນກຳລັງໃຈໃຫ້ກັບໄວລຸ້ນທຸກຄົນທີ່ກຳລັງຕາມຫາຄວາມຝັນຂອງຕົວເອງ. 2 ຄືເຂົາເຈາະເນື້ອຫາຫຼັກ ສາມຂໍ້ຄິດປ່ຽນມຸມມອງ. ຂໍ້ທີ 1 ຄວາມລົ້ມເຫຼວບໍ່ແມ່ນຈຸດຈົບ, ແຕ່ມັນຄືຄ່າເທີມຂອງຄວາມສຳເລັດ. ຫຼາຍຄົນຢ້ານການເຮັດຜິດ, ຢ້ານຄົນອື່ນເບິ່ງວ່າເຮົາບໍ່ເກັ່ງ, ແຕ່ເຈົ້າຮູ້ບໍ່ວ່າ ຄົນທີ່ບໍ່ເຄີຍເຮັດຜິດເລີຍ ຄືຄົນທີ່ບໍ່ເຄີຍລົງມືເຮັດຫຍັງເລີຍ. ໄວລຸ້ນຄືໄວທີ່ເຮົາມີສິດທີ່ຈະລົ້ມເພື່ອຮຽນຮູ້ວິທີລຸກ. ຢ່າເສຍໃຈທີ່ເຮັດພາດ, ແຕ່ໃຫ້ເສຍໃຈທີ່ບໍ່ໄດ້ລອງ. ຂໍ້ທີ 2 ເຮົາບໍ່ໄດ້ແຂ່ງກັບໃຜ, ແຕ່ເຮົາແຂ່ງກັບຕົວເຮົາເອງ. ໃນມື້ວານ, ໃນໂລກເຍກໍເປໂຊ, ເຮົາເຫັນຊີວິດຄົນອື່ນດີກວ່າ, ງາມກວ່າ, ລວຍກວ່າ, ມັນເຮັດໃຫ້ເຮົາທໍ້. ແຕ່ຈື່ໄວ້ວ່າ, ດອກໄມ້ແຕ່ລະຊະນິດມີລະດູການເບີກບານທີ່ແຕກຕ່າງກັນ. ເຈົ້າບໍ່ຈຳເປັນຕ້ອງເກັ່ງຄືໃຜ, ຂໍແຕ່ມື້ນີ້ເຈົ້າເກັ່ງກວ່າມື້ວານນີ້ 0.1 ເປີເຊັນນັ້ນກໍຖືວ່າເຈົ້າຊະນະແລ້ວ. ຂໍ້ທີ 3 ເລີ່ມຈາກສິ່ງເລັກທີ່ເຮັດໄດ້ເລີຍ. ຄວາມຝັນໃຫຍ່ໄດ້, ແຕ່ຕ້ອງເລີ່ມຈາກບາດກ້າວນ້ອຍ. ຢາກເປັນນັກອອກແບບ? ລອງຈັບສໍ້ແຕ້ມມື້ລະຮູບ. ຢາກເປັນນັກທຸລະກິດ? ລອງຂາຍຂອງອອນລາຍນ້ອຍ. ວິໄນໃນສິ່ງເລັກຈະກາຍເປັນພະລັງມະຫາສານໃນອະນາຄົດ. 3 Powerful Quote ຄຳຄົມສ້າງແຮງບັນດານໃຈ. ມີຄຳເວົ້າໜຶ່ງທີ່ຂ້ອຍມັກຫຼາຍຄື, ຊີວິດຂອງເຈົ້າຄືປຶ້ມທີ່ເຈົ້າເປັນຄົນຂຽນເອງ, ຢ່າສົ່ງປາກກາໃຫ້ຄົນອື່ນມາຂຽນແທນ. ບໍ່ວ່າໃຜຈະເວົ້າແນວໃດ, ຕາບໃດທີ່ເຈົ້າຍັງເຊື່ອໝັ້ນໃນຕົວເອງ, ເຈົ້າກໍຍັງມີໂອກາດຊະນະສະເໝີ. 4 ເພງ ການປິດທ້າຍ. ກ່ອນຈະຈາກກັນໄປໃນມື້ນີ້, ຂ້ອຍຢາກບອກເຈົ້າວ່າ, ເຈົ້າເກັ່ງຫຼາຍແລ້ວທີ່ຜ່ານມື້ນີ້ມາໄດ້. ພັກຜ່ອນໃຫ້ເຕັມອີ່ມແລ້ວມື້ອື່ນເຮົາມາເລີ່ມຕົ້ນໃໝ່ນຳກັນ. ຖ້າເຈົ້າມັກໂອກົງຄຸກນີ້, ຢ່າລືມແຊໃຫ້ໝູ່ທີ່ກຳລັງຕ້ອງການກຳລັງໃຈ ແລະ ກັບມາຟັງຊ້ຳໄດ້ທຸກເມື່ອທີ່ເຈົ້າຮູ້ສຶກເມື່ອຍ. ສູ້ເດີ້! ແລ້ວພົບກັນໃໝ່ໃນໂຊໜ້າ, ສຳລັບມື້ນີ້, ສະບາຍດີ.